ເອີຍ ໃສຄືບໍ່ເຫັນປາມາກິນ? ບໍ່ຄືເຮົາບັກອອຍ ບັກອອຍແລ່ນສວຍໆ ເດ້ ເດ້ ເລີ່ມມາແລ້ວ. ສະບາຍດີພີ່ນ້ອງ ສະບາຍດີຕອນຈັກໂມງແລ້ວວະ? ຕອນທ່ຽງໆ. ໂອ້ ມີຮອດງູພຸ້ນນີ້. ເອົ້າ ອຳມາລາ ອຳມາລາ ມາຈັບຂຶ້ນແມ່ງູນີ້. ໃສງູ? ນັ້ນໆໆໆໆ ມັນຕາຍຄາຫັ້ນແລ້ວ. ເອົາໄປປີ້ງໄປ ປີ້ງໃຫ້ບໍ່ສຸກ. ໃສ່ແຕ່ຜູ້ຍິງໂຕນ້ອຍໆ. ໂອ້ຍ ມື້ນີ້ຍັງຢູ່ອັນເຮືອນເຈ້ອຳມາລາຄືເກົ່າພີ່ນ້ອງ. ອີກ 2-3 ວັນຊິໄດ້ກັບໄປບ້ານແລ້ວ. ມື້ອື່ນເຮົາໄປພຸ້ນ. ມື້ອື່ນໄປໃສ? ເສື້ອຜ້າກໍບໍ່ໄດ້ຖືມາຫຼາຍເດີ. ເອີ ໄປຫຼິ້ນບ້ານນາງພະລາ ເຂົານາງສີມາສູ່. ນາງສີ ນາງອັນເຈ້ສີກໍຈະຊິໄປຫາໝໍບໍ່ແມ່ນຕິ? ກໍບໍ່ມ່ວນແຫຼະ ໄປອັນສອງຄົນເນາະພີ່ນ້ອງ. ວ່າມື້ອື່ນຊິໄປຫາເຈ້ພອນລາຢູ່ ບອກໃຫ້ໄປຫຼິ້ນນຳເພິ່ນ. ໂອ້ ປາອັນອຳມາລາກໍເລີ່ມໃຫຍ່ແລ້ວ ພໍດີປີ້ງພີ່ນ້ອງນີ້ນະ. ແຕ່ເພິ່ນບໍ່ກິນ. ອີນອນນັ້ນຊື້ນ້ອງສາວັນມາປ່ອຍໂຕສຳພັດມື້ບໍ່ມື້ນີ້ ມື້ນະ ລ້ຽງໄວ້ປະດັບບາລະມີ ຊິກິນກໍບໍ່ກິນ. ຜັກຫຍ້າຂາຄີງຄືກັນ ບໍ່ຍອມກິນ. ຈັກລ້ຽງໄວ້ ຈັກປູກໄວ້ເຮັດຫຍັງ? ປະດັບບາລະມີວ່າ. ອຸ້ຍ ອີພໍ່ຫຼ້າມາ ມາຈັດການກ້ຽງເບິດ. ຈັກໜ່ອຍຂ້ອຍຊິເກັບເມືອນັ້ນບາດນີ້ນຳ ຜັກບົວລະພາຈົນງາມອີ່ຫຼີ. ບັນຍາກາດສວນແມ່ເຖົ້າອຳມາລາ ປາລີ. ໄປ ໄປ ໄປພຸ້ນ ດຽວ. ສະບາຍດີຄຸນແມ່ ຄຸນພໍ່ ຄຸນລຸງ. ໂດຍ ສະບາຍດີບັກຫຼ້າ. ບັກຫຼ້າຄືນອນຕື່ນສວຍແທ້. ມື້ຄືນນີ້ຈັດໜັກຈັດເຕັມພີ່ນ້ອງ. ມື້ຄືນຍັງໄດ້ດື່ມມານັ່ງເຝົ້າເຂົາເຕັ້ນເຍາະໆແຍະໆ. ຊຸງແຫຼ ຊຸງແຫຼມາກ. ຕັບຕົ້ມປອດພໍ່ໃຫຍ່ຫ່ານ ມາຫາເຜົາໝູອອກຊື່ ເອີ ບໍ່ໄດ້ກິນ ກະຊິແຕກໜ້ອຍໆ. ເອີ ຂໍໂທດເດີຈ້າ. ໃຄແຕ່ວ່າເພິ່ນນັ້ນ ການພູດການຈາຂອງນາງ ໃຄແຕ່ວ່າເພິ່ນກິນບໍ່ຫຼາຍພີ່ນ້ອງຄືນນີ້. ນອນ ເຂົານອນກ່ອນໝູ່ພ້ອມ. ຫ້າມເພິ່ນໄວ້ ຄັນບໍ່ໄດ້ຫ້າມນີ້ ໂອ້ຍ ກໍຊິໄປເຕັມທີ່. ເຂົາໄປນອນກັບໝູ່ ແລ້ວກັບບ່າວອອຍ ບ່າວສຸກທ່ຽວມາລາກເຂົາ ແຕ່ບ່າວອອຍອອກໄປ. ເປັນຢາກຫົວເນາະ. ເອີ ຂະໜາດບ່າວສຸກລາວບໍ່ຄ່ອຍໄດ້ກິນເຄື່ອງດື່ມເດ້ ລາວບໍ່ກິນ ລາວເບຣກ ເພາະວ່າໄຂມັນຂຶ້ນ. ອໍ ຄ້າຍໆແບບບໍ່ມີເດ້ ເພິ່ນເລີຍບໍ່ກິນ. ຄືນນີ້ກໍມີອັນທີມງານບ່າວບອຍພີ່ນ້ອງ ບ່າວບອຍ ແມ່ໃຫຍ່ ໂອ້ ແມ່ສອນ ແມ່ໃຫຍ່ສອນກັບຜົວ ຈົນເຂົາຫິ້ວປີກຂຶ້ນລົດ. ເອີ ສາວຈ້ອຍ ແລ້ວກໍມີເພື່ອນຝູງຂອງອຳມາລາ ກໍມີເອື້ອຍຄຳ ຜູ້ໜຶ່ງຊື່ຈັ່ງໃດເກາະ ຜູ້ໜຶ່ງນະ ລອຍ. ເອີ ເອື້ອຍລອຍ ມີບ່າວອອຍ ສາວລອຍ ແລ້ວກໍບ່າວສຸກ ສາວຕີບ. ມ່ວນພີ່ນ້ອງ ຄືນນີ້ມ່ວນ ເພາະວ່າມາຕູດອຳມາລາແບບ ໂອ້ຍ ທັງມ່ວນທັງອັນ ເງິນກໍບໍ່ໄດ້ເສຍແໝ. ເບິ່ງ ຟັງ ຢູ່ ກູຊິແມ່ນນອນມ່ວນມາກໍຕື່ນ. ອ້າຍເປັນຈັ່ງໃດ ກິນກາເຟ ກູນະກິນກາແຊບນອນຫຼັບ. ໂອ້ຍ ກູຕື່ນແຕ່ເຫິງແລ້ວນ້ອຍ ຕື່ນເຊົ້າມາກູກໍຕື່ນເລີຍ. ໂອ້ຍ ຈະແມ່ນນອນຝັນເຫັນຮອດນະລົກພຸ້ນ. ຄິດວ່າຂຶ້ນສະຫວັນ. ຄືວ່າຈະຖືສາເຂົ້າໄປຫຍັງໃນຫ້ອງນະ? ຮະ? ຫຍັງເກາະ? ເຈົ້າຖືສາກເຂົ້າໄປຫຍັງໃນຫ້ອງ? ສາກ ສາກ ເອົາໄວ້ຕຳ. ຕຳອີ່ຫຍັງ? ບໍ່ຈຸກຕິ? ກຳລັງຊິກິນເຂົ້າພີ່ນ້ອງ ເຈ້ອຳມາລາເພິ່ນຕຽມອາຫານໄວ້ຢູ່ ມີຫຍັງແດ່ນີ້ນະ? ດຽວໂທຫາບ່າວສຸກກ່ອນ. ລາວຍັງອາບນ້ຳຢູ່. ອາບບໍ່? ລາວວ່າຊິອາບນ້ຳ. ອາບນ້ຳແລ້ວແຫຼະ. ເອົາ ຍ່າງຜ່ານມາທາງບ້ານສາວັນພີ້ແລ້ວ ສວນສຸຂ້ອຍຢູ່ທາງພີ້ເດີ. ມັນເຂົ້າໄດ້ຊະບໍ່ ລາວເຮັດຫົວຕັນນະ? ມັນມີປະຕູເປີດຢູ່. ຕິ ຂ້ອຍລະພຸ້ນ ຍ່າງໂຄ້ງໄປພຸ້ນ. ໂອເຄ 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 ມາກິນເຂົ້າພີ້. ດຽວຊິພາມາເບິ່ງດອກໄມ້ເຈ້ອຳມາລາ ພັນປີຫຼວງ. ງາມຄືຄົນປູກບໍ່? ດອກໄມ້ນະງາມ ແຕ່ຄົນປູກນັ້ນຈັກຊິວ່າຈັ່ງໃດ. ກະຕາມນັ້ນລະ. ບ່າວລີໂອກໍແຊັດມາຖາມວ່າກັບລະບໍ່. ເພິ່ນໃຫ້ໄປຫຼິ້ນຢູ່ເຮືອນເພິ່ນພີ່ນ້ອງ. ໃຜເກາະ ລີໂອບໍ່? ເພາະວ່າເຈຊີກໍບໍ່ສະບາຍເລີຍ ບໍ່ໄດ້ຢູ່ຫຼິ້ນນຳກັນ ກໍເປັນຕາອີ່ຕົນລາວໄດ໋ ເຈຊີກໍໄດ້. ແມ່ນ ຂ້ອຍນອນເຝົ້າໝູ່ຢູ່ເດີ. ບໍ່ໄດ້ກິນຫຍັງ ບໍ່ໄດ້ກິນ ບໍ່ໄດ້ດື່ມຊ້ຳ. ລາວວ່າບໍ່ໄປກວດຢູ່ໄທ. ແມ່ນ ມັນສົມຄວນໄປກວດຢູ່ໄທ ເພາະວ່າໄປອັນເດ ເອກະຊົນໃນປາກຊ່ອງຫັ້ນເດ້ ບ້ານໂນນພາຍນະ ກະບໍ່ໄດ້ຮູ້ຫີຮູ້ແຕດຫຍັງ. ເອົາ ມາ ມັນຍັງມາຫາໝໍຢູ່ບ້ານອີກ. ໄປໄທຫັ້ນດີກວ່າໃດ໋. ປານນັ້ນເບິດເງິນນັ້ນ ລ້ານສອງລ້ານ ບໍ່ໄດ້ຮູ້ຜົນຫຍັງ. ບໍ່ໄດ້ຕັ້ງເວົ້າ ອັນແພດໝໍຢູ່ລາວນີ້ ຄືຮູ້ກັນນັ້ນລະ. ບໍ່ຢາກເວົ້າຫຼາຍພີ່ນ້ອງ ຈັກໜ່ອຍມັນນັ້ນ ຊິຖືກອັນທົວລົງ. ແຕ່ສ່ວນມາກນະ ເຂົາຈະໄປໄທ. ແມ່ນ. ບໍ່ມີເງິນເຂົາກໍຫາຢືມໄປໄທຈ້າ. ມັນຮູ້ຜົນ. ລາວປະເຈັບເບິດ ທັງແຂ້ງທັງຂາ ທັງ ໂອ້ຍ ແຕ່ອີ່ຕົນລາວ. ຂ້ອຍນະຕິ ຄ່ຳມືດເປີດຕາກໍຍັງວົນລູກຄ້າຢູ່ ຂ້ອຍແລ່ນມາເອົາປາກະປ໋ອງ ມັນກິນໄກ່ກິນຫຍັງກໍບໍ່ໄດ້. ຂ້ອຍມາເອົາປາກະປ໋ອງຢູ່ນີ້. ລາວເປັນໂລກເກົາ ຫຼືວ່າບ້ານເຮົາເອີ້ນວ່າໂລກປະດົງ. ໂອ້ ໂລກເກົາ ປະດົງເສັ້ນ ປະດົງເສັ້ນ ປະດົງເອັນ. ໂອ້ຍ ຊິລັດມາທາງພີ້ກໍບໍ່. ໃສ່ກະເປົາ. ເອີ ມາທາງນີ້ແລ້ວ ອອກທາງນີ້ກໍໄດ້ ລັດທາງນີ້ຕິ ນີ້ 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 ລັດທາງນັ້ນນັ້ນ ຫົວເຮືອນສາວຫວານນັ້ນ. ເອີ ບ່າວສຸກມາແລ້ວພີ່ນ້ອງ ເພິ່ນຫາກະຕື່ນນອນ. ນ້ຳກໍບໍ່ທັນໄດ້ອາບ. ເຈົ້ານະສະອາດຢູ່ແລ້ວ. ເອີ ມັນບໍ່ເໝັນດອກ ບໍ່ຕ້ອງອາບ. ຈ້າ ບໍ່ອາບ ບໍ່ອາບ. ຢູທູບເບີບ້ານຕ່າງລ່າງ ເມືອງຊະນະເກາະ ເມືອງຊະນະສົມບູນບໍ ພີ່ນ້ອງ. ບ່າວສຸກ ບ່າວສຸກ. ດຽວຊິມາເບິ່ງອັນໜໍ່ໄມ້ທີ່ອຳມາລາ ເພິ່ນວ່າເພິ່ນ ມັນອອກຫຼາຍລະ. ປາດຕິໂທ ມະເຂືອເຈ້ອຳມາລາຄືຫຼາຍແທ້. ກຳລັງນັ້ນຈໍໝາກພີ່ນ້ອງນີ້. ຜັກບົວລະພາກໍໂຄດງາມເລີຍ ເອົາໄປກິນກັບຕຳບັກຫຸ່ງ ໃສ່ລາບໃສ່ກ້ອຍກໍແຊບພີ່ນ້ອງ. ດຽວພາມາເບິ່ງອັນໜໍ່ໄມ້ທີ່ອຳມາລາເພິ່ນວ່າຊິແກງໃຫ້ອັນສູ່ບ່າວວົງກິນ ມີຈັກໜໍ່ເບິ່ງ. ອໍ ເລີ່ມອອກແລ້ວພີ່ນ້ອງ. ມີຢູ່ສອງໜໍ່ ແຕ່ວ່າບໍ່ທັນໄດ້ໃຫຍ່. ໂອ້ ມີແໜງນຳ. ຕອນນີ້ກໍເປັນເວລາ 3 ໂມງພີ່ນ້ອງ ບ່າວວົງຫາກໍຕື່ນນອນແໝ. ຄືນນີ້ຈັດໜັກຈັດເຕັມ ກິນຈົນຮອດຕີ 4 ຕີ 5 ມ່ວນພີ່ນ້ອງ. ວັນເກີດອຳມາລາຄືນນີ້ໂຄດມ່ວນເລີຍ. ໂອເຄພີ່ນ້ອງ ບ່າວວົງກໍຊິຂໍຈົບຄລິບພຽງເທົ່ານີ້. ຂອບໃຈເດີ FC ທີ່ເຂົ້າມາເບິ່ງ ແລະ ມາຕິດຕາມບ່າວວົງ. ໄວ້ພໍ້ກັນໜ້າຄລິບໜ້າເດີ. ບາຍບາຍ ບາຍບາຍ.